ເຄ ໂອເຄ. ສະບາຍດີ ສະບາຍດີເນາະ. ທີມງານຊ່າງຂອງເຮົານະຄັບ ຕອນນີ້ມາຮອດບ້ານນາເກັງແລ້ວຄັບ. ກຳລັງ ກຳລັງ ພີ່ນ້ອງເອີຍເນາະ. ຊາຍມາແລ້ວບໍ່? ມາແລ້ວ ມາແລ້ວ. ລົງທາງເຖົ້າແກ່ໃນໂຮມບໍ່? ທາງພໍ່ບ້ານບໍ່? ເພິ່ນນັ້ນເປັນ ປກສ ບ້ານ ເພິ່ນເປັນສິລະວັດ ເປັນເຖົ້າແກ່ກັບເພິ່ນເນາະ. ມານຳເຮົາກໍໂຍກ ກຳລັງຕື່ນນອນຂຶ້ນມາຊິລ້າງໜ້າ. ຕົກໃຈແລ້ວເນາະ. ໂອ້ ຕົກໃຈແລ້ວເນາະ. ເພິ່ນເປັນ ກປສ ອັນນັ້ນເປັນຄະນະບ້ານ. ເພິ່ນເອີ້ນໄປແບບໃດເນາະ? ໂຍ ລົງໄປໃນບ້ານເຕັມຕຶ້ງຢູ່. ຂ້ອຍເຮັດຜິດຫຍັງເດ້ ຕົກໃຈແລ້ວເນາະ. ແມ່ນ. ເອົາ ພີ່ນ້ອງເນາະ ມາພໍ້ກັນອີກແລ້ວເດີ. ຕອນນີ້ຢູ່ທີ່ເຮືອນພໍ່ດອງເນາະ ພີ່ນ້ອງເນາະ ຢູ່ທີ່ບ້ານນາເກັງ ພີ່ນ້ອງ. ເອົາ ຈັ່ງໃດກໍໄດ້ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມກໍຄືຢູ່ທີ່ເຮືອນພໍ່ດອງ ພີ່ນ້ອງເນາະ. ມື້ນີ້ຢູ່ທີ່ບ້ານນາເກັງ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ມາເບິ່ງນຳກັນ ພີ່ນ້ອງເອີຍ. ບັນຍາກາດກໍຄືນີ້ແຫຼະ ຊາຍເນາະ ເພິ່ນມາສົ່ງແລ້ວ. ຈັກລໍ້ຕາດອງນີ້? 10 ບໍ່? 10 ລໍ້ ພີ່ນ້ອງເອີຍ. ເອົາ ເບິ່ງນຳກັນ ຊິພໍບໍ່ພໍກໍໄດ້. ຈ່າຍເງິນຈ່າຍຄຳເພິ່ນແລ້ວລະວ່າ? ຈ່າຍແລ້ວບໍ່ເງິນເພິ່ນ? ພຸ້ນແຫຼະ ພີ່ນ້ອງ ທາງຊ່າງແປກັບບ່າວສົງກຳລັງເຂົ້າມາຢູ່. ໂອ້ຍ ຝົນກໍຫາກະເຊົາ ພີ່ນ້ອງເອີຍ ຝົນຍັງຕົກຢູ່ນີ້ກໍໄດ້ເນາະ. ເພິ່ນຊິເຂົ້າມາທາງໃດນະ? ເຊັດ ເຂົ້າມາພີ້ເລີຍບໍ່? ແຕ່ເກົ່າມາພີ້ ພີ່ນ້ອງເອີຍເນາະ. ມັນມານີ້ບາດ ຖອຍຫຼັງເຂົ້າມາບໍ່? ວ່າຊິຍ່າງລົງໄປເບິ່ງກັບພີ່ນ້ອງ ມັນເປື້ອນນີ້ ມີແຕ່ຂີ້ຕົມ ບວມເບິດແຫຼະ ພື້ນກໍໄດ້. ເອົາ ມາຮອດແລ້ວເດີພີ່ນ້ອງເນາະ. ຕອນນີ້ກໍໄດ້ ມີທັງ ມີທັງອັນສີ ພີ່ນ້ອງເອີຍ ແລ້ວກະຕະກະໂລເນາະ ກະເບື້ອງ. ໂອ້ ເຂົ້າມາກະຈອກເຮືອນເພິ່ນເລີຍນີ້ເນາະ ຄັກກະດີ. ມາເລີຍ ມີໂປ້ແລ້ວ. ຄັກ ຊ່າງແປຄັກ. ໂອເຄ ໂອເຄ. ສະບາຍດີ ສະບາຍດີເນາະ. ທີມງານຊ່າງຂອງເຮົານະຄັບ ຕອນນີ້ມາຮອດບ້ານນາເກັງແລ້ວຄັບ. ກຳລັງ ກຳລັງ ພີ່ນ້ອງເອີຍເນາະ. ຊາຍມາແລ້ວບໍ່? ມາແລ້ວ. ມາແລ້ວ. ມີແຕ່ຄາວ່າຊິທາສີກ່ອນກະທາ ວ່າຊິຕິດກະໂຫຼກະຕິດ. ສີບໍ່ໄດ້ໃດ. ຮະ? ບໍ່ໄດ້ສີ. ທາຂ້າງໃນ ທາລອງພື້ນເດ້. ຄາວ່າຊິທາ ວ່າບໍ່ທາກະຕິດກະໂຫຼເອົາ. ຕິດກະໂຫຼ ມັນແດດກ່ອນ ສີມັນ ສີແຈ່ມຄັບ. ແມ່ນ. ອັນນີ້ເຮັດປະດັບປະດ່າງເປັນງົວດ່າງແລ້ວ. ໄດ້ເປັນກະໂຫຼງົວດ່າງແລ້ວ. ເອົາ ສະບາຍດີທາງຕາດອງ. ນີ້ເດ້ ມືເຮົາເທ ອັນເທອັນງາມແບບ ງາມບໍ່ ຊ່າງແປະ? ງາມຢູ່ໄດ໋ລະພີ່ນ້ອງເອີຍ. ຝົນຕົກໃສ່ແຮງເດືອມຄັກເນາະ. ດຽວມາບ ທັນໄດ້ປົດເກີບບໍ່? ທັນໄດ້ປົດເກີບເດ້. ໃຫ້ທາງຕາດອງເພິ່ນຈັດຊະ. ແມ່ນ. ທຸກເຈົ້າຂົນມາໂລດ ພີ່ນ້ອງ. ບໍ່ໄດ້ ກະໂຫຼໝາກກະຫອຍ ກະໂຫຼໝາກກະຫອຍເດ້. ອັນເອີຍ ກະໂຫຼອັນ ກະໂຫຼຫຍັງເກາະ? ກະໂຫຼໝາກກະຫອຍ. ເອີຍ ໃຊ່ເດ້ ທາດອງນັ້ນ. ບໍ່ ດອງນັ້ນນະ. ຈະໄປທາງໃດພຸ້ນ? ດອງເຖົ້ານັ້ນ. ດອງເຖົ້າບໍ່? ຈະຂຶ້ນໄປທາງໃດ ເພິ່ນກໍມາຈອບເພິ່ນລົງ. ໄດ້ກັບມາອີກແລ້ວ. ເອົາ ເບິ່ງນຳກັນເດີ FC ເນາະ ສີເຮົາຊິພໍຫຼືບໍ່ພໍກະເບິ່ງໄປກ່ອນ. ວ່າ ຂ້ອຍວ່າເພິ່ນຊິໃສ່ອັນນັ້ນເນາະ. ຮະ? ຂ້ອຍວ່າເພິ່ນຊິໃສ່ອີ່ຫຍັງເກາະ ໃສ່ເບາະລົດຕາກຝົນມາເລີຍເນາະ. ໃສ່ຕາກຝົນ ຫຼືກາງຈ້ອງ ຕາກຝົນ. ລູກໝູເຮົານີ້ໄດ໋. ບໍ່ສົ່ງລະກາງຈ້ອງຢູ່ເດ້. ມື້ນີ້ໃຫ້ເພິ່ນເປັນພະເອກ ເຮົາຂັບເຮົາ. ຊ່າງແປະບໍ່ຄັບ? ເພິ່ນໃສ່ຊຸດໃໝ່ເດ້ມື້ນີ້. ພວກຂ້ອຍໄປຢາກຕາກຝົນເປັນຫວັດຢູ່ ໃຫຍ່ກວ່າຄັບ. ມາແຕ່ບ້ານເຮືອກໍຕາກຝົນມາ ຕາກຝົນມື້ວານນີ້. ລົງໄປຫຍັງບ້ານເດືອ? ລົງໄປຊື້ເຂົ້າສານ. ຊື້ເຂົ້າບໍ່? ແມ່ນ. ພີ່ນ້ອງເຫັນ ເຂົ້າເບິດ ເຂົ້າກິນເບິດເນາະ. ແມ່ນ ເຂົ້າກິນເບິດແລ້ວຊື້. ເລີ່ມຊິໄດ້ຊື້ແລ້ວໃດ໋ ເຮົາກໍໄດ້ ພີ່ນ້ອງເອີຍເນາະ. ເພິ່ນບໍ່ໃຫ້ ເບິດຄັກແນ່ປີນີ້ ເບິດຄັກແນ່ປີນີ້ ເບິດ. ເພາະແຕ່ລະປີຍັງກຸ້ມໄດ໋ ປີນີ້ເບິດອີ່ຫຼີ ປີນີ້ ເພາະວ່າເຮົາກະ ຄົນກິນຫຼາຍບໍ່? ຄົນເຮົາຫຼາຍນະ ເພາະວ່າອີກຢ່າງກະເຮົາເຮັດງານມາຫັ້ນນະ ມັນຫຼາຍຄົນເດ້ ທັງເຮືອນເຮົາກໍພໍແຮງ ເຮືອນນ້ອງຕຸຍທອງກໍພໍແຮງຫັ້ນນະ ແຖມຄົນເຮົາມາຈຸ້ມໂຮມກັນຄູ່ມື້ ເຊາະໆໆຄູ່ມື້ຫັ້ນນະ. ເຂົ້າຫຼາຍເນາະ. ປີນີ້ພີ່ນ້ອງເອີຍ ມັນກໍເລີຍບໍ່ກຸ້ມກິນປີນີ້ ເບິດ ຈົນໄດ້ຊື້ບາດນີ້ ຫາເງິນຊື້ເຂົ້າອີກໄດ້ບາດນີ້ເນາະ ຈັກໃດຈະຫາເງິນຊື້ແນວຢູ່ແນວກິນພີ່ນ້ອງເອີຍ ຊື້ເຂົ້າກິນອີກບາດນີ້. ເອົາ ເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເອີຍເນາະ. ໄປ ຊ່າງແປະ ໄປ ຈົງໄປ ໜັກເຕີບເລີຍເນາະ. ຈັກແມ່ນຈັກໂລບໍ່ຊົງນີ້ ຮອດບໍ່ 50? ຮະ? ບໍ່ຮອດດອກ ບໍ່ຮອດບໍ່? ບໍ່ຮອດກໍຈັກໜ້ອຍ 30 ນີ້ຢ້ານຮອດຢູ່ ປະມານ 30 ປາຍ 40 ເນາະ. ໜັກເຕີບໄດ໋ມັນກໍໄດ້ ໜັກແລ້ວ. ເບິດບໍ່ແປະ? ຈັ່ງໃດກໍເອົາໄດ້ ຖັງສຸດທ້າຍ ຖັງສຸດທ້າຍ ຕິດກະຕິດ ແລ້ວແຕ່. ໂອ້ ເທແບບນີ້ສະບາຍເນາະ. ຄັກຢູ່ໄດ໋ ພໍດີໄດ້ ສົມມຸດວ່າໄດ້ເສົາມາຕັ້ງຈົກນີ້ ໂອ້ຍ ໂອ້ ແຮງຄືເລີຍ ເກາະອອກມານີ້. ວ່າຕິດກະໂລອີກມື້ນີ້ ພຸ້ນແຫຼະ ຕະດອງຕີລັງກາມາແຕ່ພຸ້ນແຫຼະບາດນີ້. ໂອ້ ວ່າໄດ້ກໍຕີລັງກາ ຄໍຫັກແລ້ວ ມັນກໍຄໍຫັກແລ້ວ ໄປຕີລັງກາມາກໍໄດ້. ເປັນໃດ ມື້ນີ້ເຮົາຊິ ຄັກຢູ່ບໍ່ນີ້? ຊິຂໍນອນເວັນກ່ອນມື້ນີ້. ເປັນໃດ ຄັກຢູ່ບໍ່ນີ້? ນອນບ່ອນປູກະໂລໃໝ່ນີ້. ຄັກເນາະ ງາມເນາະ ຊ່າງແປະເນາະ. ໂອ້ຍ ເຂົ້າໄປເບິ່ງຫ້ອງນ້ຳກ່ອນ. ເອົາ ຍັງແຕ່ຊ່າງແປະນີ້ແຫຼະເນາະ ບໍ່ມີວາສະໜານຳໝູ່ຢູ່ພີ່ນ້ອງເອີຍ. ແມ່ນ ໂອ້ຍ ແຕ່ສູ້ໄປນີ້ແຫຼະ. ສູ້ໄປ ສູ້ໄປ ພໍໄດ້ຊື້ຢູ່ຊື້ກິນກໍເອົາດອກເຮົາເນາະ. ພໍໄດ້ຜ່ອນລົດນີ້ລະ. ຜ່ອນລົດ ລົດເພິ່ນກໍຍັງດາວຢູ່ເນາະ. ແມ່ນ. ໂອ້ ໄດ້ຕັດແລ້ວເນາະປະຕູຫ້ອງນ້ຳ. ຈັ່ງໃດ ໄດ້ຕັດບໍ່ປະຕູ? ຕັດແລ້ວເນາະ. ພີ່ ລະດັບ ແມ່ນແລ້ວ ແມ່ນລະບໍ່ ລະດັບມັນນະ. ປະມານຫຼຸດກັນຈັກໜ້ອຍ ໂຕນໆກັນກັບໂຕນີ້ຈັກໜ້ອຍ. ເອົາໂຕນຈັກໜ້ອຍຫວາ? ໂຕນແລ້ວເນາະ ບໍ່ສົງ ປະມານ 2 ເຊັນ. ກະໂຕນກັນເດ້ ເອົາຄືເກົ່າເລີຍ. ບໍ່ໂຕນບໍ່ຫຼາຍ ກະໂຕນຈັກເຊັນໜຶ່ງກໍພໍແລ້ວ. ມາແລ້ວເຮົາກະເທອັນທໍລະນີເອົາ ເພິ່ນບອກປະມານນີ້ແຫຼະ. ຕັ້ງລະດັບເລີຍ ເຮັດຂອບທໍລະນີເອົາກໍໄດ້ເນາະ ເນາະ ຕາດອງ. ເທຕັດອັນນີ້ ເອົາກະເບື້ອງຕິດເອົາກໍໄດ້ຫັ້ນນະ. ຕິດເປັນຂອບຂຶ້ນແລ້ວກໍໄດ້ລະ. ໂອ້ຍ ຊ່າງແປະ ຂອບກິນນ້ຳຂຶ້ນກິນ. ເລງອັນນີ້ຊ່າງແປະເນາະ ຕຳພຸດຂ້ອຍບາດ ຕາກ້ອງຢືນ. ຂ້ອຍຍ່າງມາກໍໃສ່ໂລດນີ້. ໂອ້ຍ ນີ້ເນາະ ເອົາປູນເນາະ. ເຮົາສັ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າສອບພີ່ນ້ອງ. ໂຕນີ້ປູນເກົ່າເຮົາບໍ່ໂຕນີ້? ແມ່ນ ໂຕເຄິ່ງວ່າຊິໄວ້ໃຫ້ລູກຊາຍສາບໃຫ້ທາງໜ້າເດ້. ຕີນຂອບນີ້ຍັງບໍ່ແລ້ວເນາະ. ແມ່ນ ມັນຍັງກະຕຸກກະຕິດຢູ່ພີ່ນ້ອງເອີຍ. ມັນຍັງຂີ້ລ້າຍຢູ່ວ່າຊັ້ນ. ເອົາ ມາມື້ນີ້ກະເອົາເຄື່ອງມາມອບໃຫ້ກັບທາງຕາດອງເພິ່ນພີ່ນ້ອງເອີຍ. ທີ່ຊື້ມາກະຍັງບໍ່ທັນໃຫ້ເພິ່ນຢ່າງຖາວອນເດ້ເນາະ. ຊື້ມາປະເຮືອນນ້ອງຫຼ້າພີ່ນ້ອງເອີຍ. ຍັງບໍ່ແມ່ນຂອງເພິ່ນ. ອັນນີ້ມາຮອດເຮືອນຮອດຊານແລ້ວບາດນີ້ ເປັນຂອງເພິ່ນ ເປັນຂອງເພິ່ນຖາວອນໄດ້ບາດນີ້ເນາະ. ເບິ່ງດູສີປະສົງ ສີນີ້ບໍ່? ຈັ່ງວ່າເຮົາກໍໄດ້ ອີ່ພໍ່ລາວເລືອກໄດ໋ ລາວໄປຊື້ກັບທາງພໍ່ດອງເພິ່ນເລີຍ. ເພິ່ນວ່າສີຫຍັງນະ? ເພິ່ນວ່າ TOA ແລ້ວຫວາ? ແມ່ນ TOA ນະ ຈັກບໍ່ຮູ້ວ່າຊິທາອອກເປັນແບບໃດ. ຈັກ ມັນແມ່ນບໍ່ນີ້ ມັນເປັນໃດວະ? ຈັ່ງວ່າ ລອງເບິ່ງເດ້ ລອງ ລອງ ຮະ? ປະສົມເທນເນີເດ້ເນາະ. ແມ່ນນະ ເທນເນີ ບໍ່ໄດ້ລອງເນາະ. ບໍ່ລອງກະຢ່າ ປະໄວ້ ເພິ່ນຊື້ມາແລ້ວກະເອົາແຫຼະ. ເພາະວ່າຂູດກໍຍັງບໍ່ແລ້ວເດ້. ຍັງ ລາວຂູດກໍຍັງບໍ່ແລ້ວລາວວ່າ ລາວໄລ່ຂູດບໍ່ໄດ້ ປະຕູ ຂູດເບິດນັ້ນແຫຼະ ຕົວໃດມັນຊິງາມຫັ້ນນະ. ໃບຂັດພຸ້ນກໍ ຂູດກໍຍັງບໍ່ຄັກເດ້ ບໍ່ສ່ຳໃບຂັດເນາະ ບໍ່ສົມ. ເຮົາໃສ່ລູກໝູເນາະ ເຈຍແຕດ ຫົກໆໄປ ໂອ້ຍ ກ້ຽງ. ທາກໍຂຶ້ນເງົາຄັກເດ້ ງາມເດ້. ບໍ່ໄດ້ ຄັນໝັ່ນເຮັດຫັ້ນນະ ຂັດຈົນເບິດ ໃບປະຕອກໃບປະຕູຫັ້ນນະເນາະ. ຄັນໝັ່ນວ່າ ມັນຄັນ ເພາະວ່າເຮົາກໍຍັງບໍ່ຟ້າວດອກ ບໍ່ງ່າຍເນາະ ລໍເບິ່ງຟ້າເບິ່ງຝົນພີ່ນ້ອງເອີຍ. ຄັນເຮົາຊິ ປຽກເບິດທະເປະຊານີ້. ຄັນເຮົາອັນຊິເລັ່ງເຮັດມັນກໍບໍ່ໄດ້ພີ່ນ້ອງເນາະ. ຈັ່ງໃດສີມັນຊິບໍ່ຂຶ້ນເງົານີ້ ແຮງຊິຖິ້ມສີລ້າໆເລີຍເດ້ເນາະ. ໂອ້ ຝົນຕົກມາກໍສ່ຳລ້າງອອກໄປເລີຍ. ເອົາລີແລະ ສ່ຳເພິ່ນນັ້ນ ເອົານ້ຳຫົດໃສ່ພໍແຮງ ຄູ່ລະໂຄບ ວ່າຂູດຄັກຢູ່ ຂູດລະເຊັດ ຂູດລະເຊັດຫັ້ນນະ. ເອົາ ພີ່ນ້ອງເອີຍເນາະ ເອົາເຄື່ອງຂອງມາຮອດແລ້ວບັດນີ້ເນາະ. ມີທັງສີເນາະ ສີສາມຖັງພີ່ນ້ອງເອີຍ. ຕົວໃດສີແນ່ ສີຮອງພື້ນເນາະ ຖັງດຽວບໍ່? ແມ່ນ ສີຮອງພື້ນຖັງດຽວ. ໃຊ້ສີໂຕວ່າເຈ້ເພິ່ນເອົາມາເບິ່ງດູ ຫຼັງບໍ່? ຈັກຕົວໃດ ເບິ່ງດູ ຕົວໃດນະ ໃສ່ມັນ ນີ້ເດ້ ເຈົ້າເບິ່ງແລ້ວບໍ່ ບໍ່ສົງ? ນີ້ ເຮົາກໍຍັງບໍ່ໄດ້ເບິ່ງ ບໍ່ໄດ້ແກະຫຍັງເລີຍ. ອັນນີ້ບໍ່? 227 ເນາະ. ແມ່ນ ນີ້ຂ້ອຍຢ້ານແຕ່ສີນີ້ມັນບໍ່ຄືຈັກສີອີ່ຫຍັງກໍ ສີຄືນ້ອງດາວຫະ. ແມ່ນ ຂ້ອຍຢ້ານມັນຈືດໂພດນະເດ. ນັ້ນແຫຼະ ຢ່າວ່າໃສ່ ປົກກະຕິມັນຕ້ອງເຂັ້ມເດ້ເນາະ ເຂັ້ມກວ່ານີ້ບໍ່ຈັກ. ມັນຄືວ່າ ລາວວ່າແບບນີ້ແຫຼະ ຄືເຮືອນນ້ອງດາວລາວວ່າ. ຄັນບໍ່ຖືກມາກອກສັບໂລດເນາະ ເອົາບໍ່ຖືກໃຈຂ້ອຍ. ເຮົາບໍ່ເຫັນເດ້ ເຮືອນນ້ອງດາວ ເຮົາບໍ່ໄດ້ເບິ່ງ. ແມ່ນ ແມ່ນຢູ່ ເຮົາເຫັນແຕ່ຝາ ແຕ່ນຳເບີມັນຫັ້ນນະ ນຳເບີມັນພີ່ນ້ອງເອີຍ ຄືນຳເບີມັນເຮົາບໍ່ຈັກ. ນີ້ລືມດອກ ນີ້ນະ ຕົວໃດຕົວນັ້ນບໍ່? ນີ້ ຄືຢູ່ໄດ໋ລະ ຄືແຕ່ບໍ່ປານໃດ ພີ່ນ້ອງເດ້ເນາະ. ບໍ່ຮູ້ວ່າທາອອກມັນຊິເປັນແບບໃດ 409 ຕົວນີ້ເນາະ ພີ່ນ້ອງເອີຍເນາະ. ມາຮອດແລ້ວບາດນີ້ ເອົາ ມານັ່ງກ່ອນ. ຈັ່ງໃດມື້ນີ້ເຮົາຊິມາເຮັດເລີຍບໍ່ ຫຼືວ່າແບບໃດ? ຊ່າງເບິ່ງ ຟັງເບິ່ງບໍ່? ຂ້ອຍຍັງບໍ່ກ້າເຮັດປານໃດ ຫ້ອງນ້ຳຢູ່ ມັນນ້ຳບໍ່ໄຫຼອອກ ມັນຫົກເບິດນະ. ຢ້ານນ້ຳບໍ່ໄຫຼບໍ່? ຍັງບໍ່ເຄີຍຕິດຈັກເທື່ອເດ້ຫ້ອງນ້ຳ. ຍັງໄດ້ແກະເລີຍ ຕ້ອງໃຫ້ລຸງມາຕັ້ງໃຫ້. ມີແຕ່ຈັບລະດັບເອົາ ສາຍນ້ຳເຮົາມີຢູ່ ມີຢູ່ເນາະ ມີ. ດຽວເຮົາຊວນຈັບກໍໄດ້ ຖ້າວ່າຊິເຮັດວ່າ ນັ້ນກໍໄດ້ ຖ້າບໍ່ເຮັດກໍຖ້າອີ່ພໍ່ມາເຮັດນຳ. ເຮືອນເຮົາ ເຮົາກໍຕິດເອງເດ້ ເຮົາໄດ້ຕິດຫ້ອງນ້ຳເຮົານະ. ຄັບ ມັນບໍ່ຕິດກັບເຮືອນໃຫຍ່ແຄ່ນີ້ ເຮົາກໍຈະເລັ່ງຂຶ້ນສູງໂລດ ອັນນີ້ມັນກໍຕິດ ເລັ່ງຂຶ້ນແຮງ ມັນຈະມາຂວມຕົວນີ້ບາດ. ນ້ຳຊິເຂົ້າ ຂວມກໍໄດ້ຄືກັນ ບໍ່ສົງ ເຮົາເທອັນທໍລະນີເອົາ ເຮົາຕິດເອົາກະໂຫຼ ເຮົາຕິດຂອບອັນນີ້ເລີຍນະ ເຮັດແບບດຽວກັບຄັນນານະ ຕິດອັດໄວ້ເລີຍນະ. ປະຕູມັນກະຕ້ອງໄດ້ແກະແລ້ວນະ ປະຕູ. ອໍ ຄັກຢູ່ນີ້ລະ ບໍ່ມີບັນຫາດອກ ກາຍບໍ່ກາຍ ກາຍກໍເຮົາເທໃໝ່ ເທເອົາປູນໃສ່ ແລ້ວກໍເອົາກະໂຫຼຕິດໃສ່ບາດນີ້ ເທທໍລະນີ ເຮົາເອີ້ນວ່າທໍລະນີ ປະມານນີ້ແຫຼະພີ່ນ້ອງ. ນ້ອງຫຼ້າເຫັນແຕ່ທາງພໍ່ເພິ່ນຊວນເອີ້ນ. ເອົາ ມີແຕ່ວ່າເນາະພີ່ນ້ອງເນາະ ສຸດທ້າຍນີ້ກະເອົາເຄື່ອງຂອງມາຮອດທາງຕາດອງແລ້ວເດີພີ່ນ້ອງເອີຍ. ມີແຕ່ຝາກບັດນີ້ເນາະພີ່ນ້ອງເນາະ ຝາກທາງຕາດອງ ຂອບອົກຂອບໃຈພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າຄືເດີມເນາະ. ນີ້ກໍເປັນການຊື້ສີເບິດໄປປະມານເທົ່າໃດນະພີ່ນ້ອງ 7000 ບໍ່ເນາະ. ເອົາ ນ້ອງຫຼ້າກໍລືມແລ້ວບາດນີ້ເດີ ບາດນີ້ເນາະ. ດຽວຊິແຈ້ງພີ່ນ້ອງເອີຍ ເຂົ້າເບິ່ງເງິນແຊັດເກົ່າເມື່ອກີ້ນີ້ ລືມພີ່ນ້ອງເອີຍເນາະ. ພໍດີ 10000 ພີ່ນ້ອງເອີຍ 10,000 ກັບ 50 ບາດບໍ່ເນາະ. ພໍດີຈ່າຍຄ່າທຳນຽມເພິ່ນພີ່ນ້ອງເອີຍ ພໍດີເປັນ 10000 ບາດເນາະ. 10000 ບາດ ຕີເປັນເງິນກີບເຮົາກໍປະມານ 5 ລ້ານ ຫຼື 6 ລ້ານນີ້ແຫຼະເນາະ. ແມ່ນ 5 ລ້ານ 6 ລ້ານປາຍໆນີ້ແຫຼະພີ່ນ້ອງເອີຍ. ມີສີ ແລ້ວກໍກະໂຫຼຫ້ອງນ້ຳເນາະ ທັງລູກກອກລູກກິ້ງພີ່ນ້ອງເອີຍ. ແປງປັດອີ່ພໍ່ຊື້ຢູ່ບໍ່ ເຫັນບໍ່? ແປງທາສີ ແປງທາສີ ສີໃໝ່ບໍ່? ແມ່ນ ມີ ໃຊ້ຢູ່ໃສ? ມີສອງອັນ. ໃຊ້ຖັງທິນເນີເດ້ ເດ້ ເດ້. ຕົວນ້ອຍນັ້ນເນາະ. ເອົາ ພີ່ນ້ອງເອີຍ ມີຈັງຫົວໃຫຍ່ເດ້ ຝາບານນີ້ ຝາບານປະຕູເນາະ. ນັ້ນແຫຼະພີ່ນ້ອງ ນ້ອງຫຼ້າໃຫ້ເຊັກເຄື່ອງກ່ອນ ເພາະວ່າທາງພໍ່ເພິ່ນຊື້ນະ ເອົາເງິນກັບທາງເພິ່ນ ໃຫ້ເພິ່ນໄປຊື້. ໃຫ້ທາງພໍ່ມັນໄລ່ໄປຊື້ກັບ ໄປຫຍັງຕົວນະ ກິບບໍ່ ເພິ່ນເອີ້ນວ່າຫຍັງບໍ່ ເບິ່ງຟຸກບໍ່ ຫຼືໄປສັງແກະເບິ່ງດູ ກິບ ກິບຕອກສາຍໄຟບໍ່? ແມ່ນ. ກິບຕອກສາຍໄຟເນາະ ຄິດວ່າຟຸກ ເອົ້າ ເຈົ້າສັ່ງຟຸກມາໃຫ້ຫຍັງຫວາ ຄືເອົາຕົວໃດໄປຝັງຟຸກ ໂອ້ ມັນຕົກແຮງແທ້. ເອົາ ພີ່ນ້ອງ ຝົນມາອີກແລ້ວເນາະແປະ. ແມ່ນ. ເອົາເບິ່ງນຳກັນເລີຍ ພີ່ເນາະ. ມາແກ້ຝົນ ອັນນັ້ນເອົາຝົນມາ ຂອງມັກຂ້ອຍ. ກິນ ແມ່ນຫຍັງ? ຢາເປັບຊີ ຢາເປັບຊີ ຊື້ມາຊິໂດມ ດີຫວັດເດ້. ເປັນຫວັດບໍ່? ແຕ່ວ່າ ບໍ່ ເຮົາກໍເປັນຄືກັນພີ່ນ້ອງ ຝົນຕົກຕະຫຼອດເນາະ. ວ່າຊິຊື້ຢູ່ ໄປຕາກແດດຕາກຝົນ. ຈັ່ງໃດວານໃສ່ປຸ໋ຍບໍ່ວານນີ້ໄປນາ? ບໍ່ໄດ້ໃສ່ ປາດຄັນນາສອງຄັນ ວ່າຊິລົງໃສ່ ຝົນນຳມາກ່ອນ. ຝົນຕົກເດ້ພີ່ນ້ອງເນາະ ຊິໃສ່ປຸ໋ຍຫຍັງກໍໃສ່ບໍ່ໄດ້ ໃສ່ປຸ໋ຍນາກໍໄດ້ເນາະ. ເອົາ ໂອເຄຊະເດີ ບັດນີ້ດຽວນ້ອງຫຼ້າກໍຊິຂໍຝາກທາງຕາດອງໃຫ້ພີ່ນ້ອງເນາະ ຂອບອົກຂອບໃຈທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ເພິ່ນໄດ້ຊື້ສີມື້ນີ້ກັບກະໂຫຼຫ້ອງນ້ຳພີ່ນ້ອງເອີຍ ກະເບິດຈຳນວນໄປ 10,000 ບາດເນາະ. ຝາກທາງຕາດອງຂອບອົກຂອບໃຈເພິ່ນແດ່ພີ່ນ້ອງເນາະ ກະເປັນທາງແມ່ອ້ອຍເພິ່ນຄືເກົ່າພີ່ນ້ອງເອີຍ. ເພິ່ນກະຢາກໃຫ້ທາງຕາດອງໄດ້ມີຄືໄທບ້ານໄທເມືອງເພິ່ນນັ້ນແຫຼະ ເພິ່ນຈັ່ງອອມເງິນເກັບເງິນ ອອມເງິນອອມຄຳ ເພິ່ນກະໄດ້ພີ່ນ້ອງເອີຍເນາະ. ເພິ່ນກະເຮັດວຽກເຮັດງານເຮັດການຄືເຮົານີ້ແຫຼະ ເພິ່ນກະໄດ້ເນາະ ໄດ້ເງິນໄດ້ຄຳມາ ເພິ່ນກະຝາກເງິນມາ ແລ້ວກະເພື່ອຢາກຊ່ອຍເຫຼືອທາງຕາດອງ ໃຫ້ຕາດອງໄດ້ມີຄືໄທບ້ານໄທເມືອງເພິ່ນ. ເອົາ ມີແຕ່ວ່າຝາກທາງພໍ່ດອງຂອບອົກຂອບໃຈເພິ່ນແດ່ເນາະ. ໂດຍ ລູກກະຊິຂອບອົກຂອບໃຈທັງອີ່ແມ່ ໂດຍ ແລະກະຊິເລົ່າອັນມື້ເຊົ້ານີ້ແດ່ຈັກໜ້ອຍ ແມ່ ປັນແມ່ຟັງ. ໂອ້ ມີຫຍັງທາງພໍ່ດອງ? ແລະທັງສີລະວັດເພິ່ນກະແມ່ນ ກພສ ກະແມ່ນ ໂອ້ ຕົກໃຈມື້ເຊົ້ານີ້ ມາໄດ້ ກພສ ມານຳເນາະ ຄືຕົກໃຈແລ້ວ ໂອ້ ຂະເມົາຂະເມົາ ວ່າລົງໄປວັດເດີ ເພິ່ນວ່າ. ຮະ? ມານຳມື້ເຊົ້ານີ້ ລົງໄປພົບຫາຂ້ອຍມື້ຄືນນີ້ ເພິ່ນວ່ານະ. ເພິ່ນວ່າແນວໃດນະ? ແລ້ວກໍລົງໄປຮອດວັດ ກໍເທິງເຖົ້າເທິງແກ່ ເທິງຍາພໍ່ ເທິງຄົນລົງຈັງຫັນເນາະ ເພິ່ນກໍວ່າ ຢາກຂໍປຶກສາຫາລືນຳນີ້ແຫຼະ ວ່າຢາກໃຫ້ເຈົ້າລົມນຳພວກອັນຖ່າຍຢູທູບເບີ ຢາກຂໍຄວາມຊ່ວຍເຫຼືອ ເພິ່ນວ່າບ້ານເຮົາກໍ ບ້ານທີ່ມັນ ບ້ານກະບ້ານນ້ອຍ ເພິ່ນເອົາບ້ານປ່າຄາດອນແດ່ ເຖົ້າແກ່ເພິ່ນວ່າຢາກເພິ່ງເຈົ້ານີ້ແຫຼະ ຜູ້ນຳຢູທູບເບີເຂົ້າມາ ເພິ່ນເວົ້າຂໍຄວາມຊ່ວຍເຫຼືອແດ່ ວ່າໄດ້ຕັ້ງສິນຂຶ້ນ ເພິ່ນວ່າ. ໂອ້ ແລະຈັກຊິເຮັດວ່າໃດ ເພິ່ນວ່າຕັ້ງຂຶ້ນແລ້ວເລີຍ ຄັນຊິເກັບບ້ານເກັບເມືອງກະ ຈັກຊິເກັບໄວ້ໃດ ເພິ່ນເວົ້າຄ່າທາງແດ່ ຈັກຄ່າໃດຢາ ເພິ່ນວ່າບາດນີ້. ແມ່ນເນາະ ແລະທຸກຍາກກະເລີຍ ຜູ້ດີກະທາງຕາດອງໂທມາ ກະເລີຍຄຸຍກັບຕາດອງ ເພິ່ນກະວ່າ ໃຫ້ລົມ ໃຫ້ເຈົ້າໄປລົມກັບອັນນັ້ນເດີດອງເດີ ລົມນຳເຂົາ ຕູ້ສິດເຂົາ ບ່າວວຽງເຂົາ ບ່າວຈິດເດີ ເພິ່ນວ່າຫັ້ນນະ. ກະເລີຍແອ່ນເຖົ້າແກ່ຜູ້ຢູ່ໃນຫັ້ນ ເພິ່ນກະຟັງນຳ ເພິ່ນກະ ໂອ້ຍ ເພິ່ນວ່າຊ່ວຍແດ່ເດີ ແອ່ນນຳດອງເຈົ້າແດ່ເດີ ເພິ່ນວ່າຫັ້ນນະ. ຕັ້ງສິນຂຶ້ນແລ້ວ ໂອ້ຍ ຕັ້ງສິນຂຶ້ນແລ້ວ ແລ້ວບໍ່ມີອັນມຸງບໍ່? ຍັງບໍ່ທັນໄດ້ຮອດກໍ່ ພໍແຕ່ໄດ້ແອວ. ແຕ່ເກັບບ້ານເກັບເມືອງກໍຈັກເຮັດໃຫ້ມັນບໍ່ມີເພິ່ນເນາະ. ແມ່ນ ເລື່ອງແລ້ວບາດ ເລື່ອງເກັບບ້ານເກັບເມືອງ FC ເນາະ ຕາມບ້ານນອກບ້ານນາເຮົາ ເຮົາກະເຂົ້າໃຈກັນດີຢູ່ດອກ. ເກັບກະເກັບ ເກັບໄດ້ແຕ່ຜູ້ໃຫ້ ຜູ້ບໍ່ໃຫ້ມັນກະບໍ່ແມ່ນວ່າຕາມເພິ່ນບໍ່ໃຫ້ ເພິ່ນກະບໍ່ມີຄືກັນຫັ້ນນະ. ຈັກໄດ້ຊິຫາເງິນຊື້ພິກແປ້ງນົວເນາະ. ແຕ່ລະຄອບຄົວ ແຕ່ລະຄອບແຕ່ລະຄົວມັນກະບໍ່ຄືກັນຫັ້ນນະ ພີ່ນ້ອງເອີຍເນາະ. ຄັນໄດ້ມັນກະຈັກຍາມໃດ ຄືວ່າຫັ້ນແຫຼະເນາະ ກະຢາກແຜ່ນຳ FC ເນາະ ເນາະ ຕາດອງເນາະ. ກໍຄືຊິແມ່ນແນວນັ້ນ ເຖົ້າແກ່ເພິ່ນວ່າກໍຢາກແຜ່ນຳ FC ຫັ້ນແຫຼະ ແຜ່ນຳ FC ຫຼາຍໆຄົນ ພີ່ນ້ອງເອີຍ. ເພາະວ່າເຮົາປະກາດອອກໃນຄລິບກໍຫຼາຍບ້ານຫຼາຍເມືອງເພິ່ນເຫັນຫັ້ນນະເນາະ. ມັນກໍຊິໄດ້ຜູ້ຢາກຊ່ອຍເກັບ 5 ເກັບ 10 ຜູ້ 10 ພັນ 20 ພັນເນາະ. ໂຮມຈິດໂຮມໃຈກັນຊ່ອຍ ພີ່ນ້ອງເອີຍເນາະ. ອັນນີ້ກໍເລົ່າຜູ້ຢາກ ສະເພາະຜູ້ຢາກທຳບຸນເດີ FC ເນາະ. ສະເພາະຜູ້ໃຈບຸນໃຈສັດທາ ພີ່ນ້ອງ. ອັນນີ້ກໍເລົ່າສູ່ FC ຜູ້ໃຈບຸນເນາະ ພີ່ນ້ອງເນາະ. ຜູ້ທີ່ເພິ່ນຢາກເຮັດບຸນກະເຂົ້າມາໂອ້ລົມກັນໄດ້ ພີ່ນ້ອງເອີຍເນາະ. ທາງພໍ່ດອງເພິ່ນກະ ເວົ້າງ່າຍໆຄືເບິດບ້ານນັ້ນແຫຼະເນາະ. ແມ່ນ. ເພິ່ນໄດ້ ປຶກສາຫາລືກັບທາງຕາດອງເນາະ. ໂດຍ. ເພິ່ນເອີ້ນລົງທາງເຖົ້າແກ່ນາຍໂຮມບໍ່ ທາງພໍ່ບ້ານບໍ່? ເພິ່ນນັ້ນເປັນ ປກສ ບ້ານ ເພິ່ນເປັນສິລະວັດ ເປັນເຖົ້າແກ່ກັບເພິ່ນເນາະ ເພິ່ນມານຳ ເຮົາກໍໂຍກກຳລັງຕື່ນນອນຂຶ້ນມາຊິລ້າງໜ້າ. ຕົກໃຈແລ້ວເນາະ. ໂອ້ ຕົກໃຈແລ້ວເນາະ ເພິ່ນເປັນ ກປສ ອັນນັ້ນເປັນຄະນະບ້ານ. ເພິ່ນເອີ້ນໄປແບບໃດເນາະ? ໂອ້ ໄປທາງນາຍບ້ານເຕັມຕຶ້ງຢູ່. ໂອ້ ຂ້ອຍເຮັດຜິດຫຍັງເດ້ ຕົກໃຈແລ້ວເນາະ. ແມ່ນ. ໂອ້ຍ ພີ່ນ້ອງເນາະ. ເຖິງແກ່ເຖິງບ້ານເຖິງເມືອງເນາະ ເຕັມຢູ່ໃນວັດຢູ່ ກໍຕົກໃຈແລ້ວ ເພິ່ນລົງໄປແລ້ວ ເພິ່ນປຶກສານຳ ເພິ່ນວ່າ ນຳພວກທະຫານ ຢູທູບເບີເນາະ. ແລ້ວກໍເພິ່ງເຈົ້າເປັນຜູ້ແອ່ນຜູ້ລົມ ເພິ່ນວ່າລະມື້ໃດແອ່ນໄດ້ແລ້ວ ເພິ່ນຕົກລົງຊິມາຖ່າຍ ແລ້ວໃຫ້ມາບອກເຖົ້າບອກແກ່ ເພິ່ນວ່າຊິຂຶ້ນຂ່າວຕ້ອນຮັບ ເພິ່ນວ່າ ແລ້ວຊິປະກາດບ້ານປະກາດເມືອງ ແຕ່ງແຜ່ຈັງຫັນຈັງເພນ ເພິ່ນວ່າ. ໂດຍ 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 ໂດຍເນາະ. ມີແຕ່ວ່າເຮົາກະຢາກແນະນຳໃຫ້ທາງພໍ່ດອງກະແນະນຳຫຼາຍໆຄົນແດ່ເນາະ ກໍຄືທາງເຮົາຖ່າຍຜູ້ດຽວກະຄືວ່າແຫຼະພີ່ນ້ອງເອີຍເນາະ. ແນະນຳທາງຄືທີມງານຊ່ອງໃຫຍ່ບໍ່ ຄືຕູ້ສິດ ບ່າວຈິດ ບ່າວແສນຫັ້ນນະ ບາງເທື່ອເພິ່ນເຂົ້າມາເບິ່ງໃຫ້ກະມີຫັ້ນນະພີ່ນ້ອງເອີຍ. ທາງເຮົາກະຊິລົງໄປຄືກັນເນາະພີ່ນ້ອງເນາະ. ມີແຕ່ວ່າຖ້າວ່າ FC ວ່າເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ນ້ອງຫຼ້າເອີຍ ລົງໄປເບິ່ງໃຫ້ແດ່ວ່າເປັນຈັ່ງໃດເນາະ ຂາດເຂີນຕົວໃດແດ່ ຕົວໃດແດ່ບໍ່ພໍເນາະ ເຮົາກະຊິໄດ້ລົງໄປເບິ່ງພີ່ນ້ອງເອີຍ. ມີແຕ່ວ່າຝາກ FC ນັ້ນແຫຼະ ເບິ່ງໄປນຳກັນເນາະ. ເອົາ ມີແຕ່ວ່າບາດນີ້ພີ່ນ້ອງເອີຍ ເຂົ້າມາເລື່ອງລາວເຮົາກ່ອນເນາະ ເລື່ອງຂອງທາງຕາດອງເອງພີ່ນ້ອງເອີຍເນາະ. ແລ້ວກໍທາງຂອບມຸກຂອບໃຈຂອງທາງແມ່ອ້ອຍເພິ່ນເນາະ. ຝາກທາງບ່າວສົງບາດນີ້ເນາະ ອວຍໄຊໃຫ້ພອນທາງແມ່ອ້ອຍເພິ່ນແດ່ເນາະ. ໂດຍ ຈັ່ງໃດກໍຂໍຂອບຄຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ເຮັດຊ່ວຍທາງຄອບຄົວພໍ່ແມ່ບ່າວສົງມາໂດຍຕະຫຼອດ. ໂດຍ. ບໍ່ວ່າຊິເປັນທາງຫ້ອງນ້ຳ ກະທາງໂບກກໍກະໂລ ແລ້ວກະສີ ແລ້ວກະຂໍຂອບຄຸນຂອບຄຸນແມ່ອ້ອຍ ແລ້ວກະຂໍໃຫ້ແມ່ອ້ອຍຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍໃຫ້ລູກມາສ່ຳນີ້ ກໍຂໍໃຫ້ກັບຫາແມ່ອ້ອຍຮ້ອຍເທົ່າພັນເທົ່າເດີ. ສາທຸ ພີ່ນ້ອງເອີຍເນາະ. ເອົາຊັ້ນນະ ໂອເຄ ໂອເຄເນາະ ຝົນກໍຕົກແລ້ວ ສາວແປເອີຍ. ສາວແປເຮັດຫຍັງບໍ່ໄດ້ເລີຍ ໄດ້ນອນເວັນໄປ. ແມ່ນຄວາມເຈົ້າແຫຼະ ເຈົ້າວ່າຊິໄດ້ນອນເວັນພີ່ນ້ອງເອີຍ. ບໍ່ໄດ້ນອນ ໄປລ້ຽງຄວາຍບໍ່? ແມ່ນ. ເຈົ້າຊິໄດ້ນອນເວັນສົມໃຈບໍ່ຈັກນີ້ ຝົນມາແລ້ວພີ່ນ້ອງເອີຍ. ແຮງເຕີບ. ເຈົ້າຊິປະສົມປູນ ປະສົມປູນ ເຈົ້າກໍຊິເປັນຫວັດເປັນໄຂ້ອີກບາດນີ້. ໂອ້. ໂອເຄພີ່ນ້ອງເອີຍ ຖ້າວ່າບໍ່ໄດ້ເຮັດການ ມີແຕ່ເອົາເຄື່ອງຂອງຂຶ້ນມາພີ້ແລ້ວເນາະ ເອົາໄວ້ແລ້ວ. ມື້ອື່ນ ມື້ອື່ນ ຖ້າວ່າບໍ່ໄດ້ເຮັດກໍໄດ້. ຢ້ານຝົນມາຄືເກົ່າບໍ່ວ່າມື້ອື່ນ. 12 ໂມງແລ້ວໄດ໋ນີ້ກໍໄດ້. ຝົນຍັງບໍ່ມີທ່າທີຊິເຊົາເລີຍພີ່ນ້ອງເອີຍເນາະ. ແມ່ນ ແມ່ນ ຊິຕໍ່ເນື່ອງເລີຍ ຍັງຕົກຢູ່ໄດ໋ນີ້. ໂອ້ຍເນາະ ໄປໆ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ດຽວນ້ອງຫຼ້າຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ກ່ອນອື່ນກະທາງນ້ອງຫຼ້າເນາະ ຂໍຂອບມຸກຂອບໃຈພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ທີ່ໄດ້ມອບໜ້າທີ່ເນາະພີ່ນ້ອງເນາະ ມອບໜ້າທີ່ໃຫ້ທາງນ້ອງຫຼ້າເປັນສະພານບຸນພີ່ນ້ອງເອີຍ ແລ້ວກໍເຊື່ອໃຈໄວ້ວາງໃຈພີ່ນ້ອງ. ກ່ອນອື່ນກໍທາງນ້ອງຫຼ້າຂໍຂອບມຸກຂອບໃຈຫຼາຍໆເນາະແມ່ເດີເນາະ. ສາທຸນຳແມ່ເພິ່ນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ດຽວຂໍໂຕໄປກ່ອນເນາະພີ່ນ້ອງເນາະ. ເນາະ ບາຍບາຍພີ່ນ້ອງເອີຍ ສະບາຍດີເນາະ.